ະຫວັດຄວາມເປັນມາຂອງໂຮງຮຽນ ມສ ວຽງຈັນ. ໄລຍະ ລີເຊເດີວຽງຈັນ. ໂຮງຮຽນ ມສ ວຽງຈັນ ເລີ່ມກໍ່ສ້າງອາຄານຮຽນຕັ້ງແຕ່ປີ 1956 ຢູ່ໃຈກາງນະຄອນຫຼວງວຽງຈັນ. ວັນທີ 1 ພະຈິກ ປີ 1959 ໄດ້ຈັດພິທີເປີດໂຮງຮຽນຢ່າງເປັນທາງການ ໂດຍໃຊ້ຊື່ວ່າ ລີເຊເດີວຽງຈັນ. ການຮຽນການສອນໃນໄລຍະນັ້ນໃຊ້ພາສາຝຣັ່ງເປັນຫຼັກ. ທ່ານ ອີຟ ບາຟັວ ແມ່ນຜູ້ອຳນວຍການຄົນທຳອິດໃນໄລຍະປີ 1959 ຫາປີ 1963. ໄລຍະວິທະຍາໄລວຽງຈັນ. ຕັ້ງແຕ່ປີ 1963 ໂຮງຮຽນໄດ້ປ່ຽນຊື່ເປັນວິທະຍາໄລວຽງຈັນ. ຜູ້ອຳນວຍການຄົນທຳອິດແມ່ນທ່ານ ຄຳໄສ ສຸຂະວົງ. ຕໍ່ມາແມ່ນທ່ານ ບຸນໜັກ ພົມມະລາດ. ໄລຍະອຸດົມວຽງຈັນ ປ່ຽນຊື່ຈາກວິທະຍາໄລວຽງຈັນເປັນອຸດົມວຽງຈັນ, ປ່ຽນລະບົບການຮຽນການສອນເປັນພາສາລາວ, ແຕ່ຍັງຄົງລະບົບພາສາຝຣັ່ງໃນຮູບແບບສອງພາສາ. ຊ່ວງປີ 1974 ຫາປີ 1995 ໂຮງຮຽນມີຜູ້ອຳນວຍການຈຳນວນຫົກທ່ານ. ໜຶ່ງ ທ່ານ ຄຳຮຸ່ງ ສັກຫຼໍ່ຄຳ, ສອງ ທ່ານ ພູມີ ທິບພະວອນ, ສາມ ທ່ານ ບຸນ ແສນຈັນເພັງ, ສີ່ ທ່ານ ກອງພະຈັນ ສຸລິຍະສັກ, ຫ້າ ທ່ານ ພູໄຊ ວົງສີພາ, ຫົກ ທ່ານ ສາຍທອງ ແກ້ວດວງດີ. ໄລຍະໂຮງຮຽນ ມສ ວຽງຈັນ ປີ 1995 ຫາປັດຈຸບັນ. ໃນປີ 1995 ໂຮງຮຽນໄດ້ປ່ຽນຊື່ໃໝ່ເປັນໂຮງຮຽນມັດທະຍົມສົມບູນວຽງຈັນ ຫຼື ໃນນາມຫຍໍ້ວ່າ ໂຮງຮຽນ ມສ ວຽງຈັນ. ຜູ້ອຳນວຍການໃນໄລຍະນີ້ມີ: ໜຶ່ງ ທ່ານ ເອຈູ ອາດຜາສຸກ, ສອງ ທ່ານ ບຸນຖົມ ເຄນນະພູມ, ສາມ ທ່ານ ຄຳຕັນ ໄຊມະນະ, ສີ່ ທ່ານນາງ ວຽງສຸວັນ ພະໄຊສົມບັດ ແລະ ຫ້າ ຜູ້ອຳນວຍການປັດຈຸບັນແມ່ນທ່ານ ທອງພັນ ອຸໄລທອນ. ໂຮງຮຽນ ມສ ວຽງຈັນ ຕັ້ງຢູ່ບ້ານຫັດສະດີ ເມືອງຈັນທະບູລີ ແຂວງນະຄອນຫຼວງວຽງຈັນ, ຢູ່ໃກ້ກັບປະຕູໄຊ ແລະ ມີເນື້ອທີ່ທັງໝົດ 5 ເຮັກຕາ, ຈຳນວນຄູທັງໝົດ 117 ທ່ານ, ຍິງ 78 ທ່ານ, ຄູຮັບເຊີນສາມທ່ານ, ຍິງສອງທ່ານ, ຄູປະສົບການສີ່ທ່ານ, ຍິງສອງທ່ານ. ປັດຈຸບັນໂຮງຮຽນມີນັກຮຽນຫຼາຍກວ່າ 3,500 ຄົນ. ໂຮງຮຽນມີອາຄານການຮຽນທັງໝົດ 14 ຫຼັງ ແລະ ມີຈຳນວນຫ້ອງຮຽນທັງໝົດ 82 ຫ້ອງ. ເນື່ອງຈາກໂຮງຮຽນ ມສ ວຽງຈັນ ເປັນໂຮງຮຽນພາກລັດຂະໜາດໃຫຍ່, ມີໂຄງສ້າງການບໍລິຫານດັ່ງນີ້. ຜູ້ອຳນວຍການແມ່ນທ່ານ ທອງພັນ ອຸໄລທອນ ຮັບໜ້າທີ່ຊີ້ນຳລວມ. ຮອງຜູ້ອຳນວຍການມີສີ່ທ່ານ. ໜຶ່ງ ທ່ານນາງ ມະນີວອນ ພະໄຊຍະວົງ ຮັບໜ້າທີ່ຄຸ້ມຄອງວຽກງານວິຊາການ. ສອງ ທ່ານ ແສງເພັດ ບຸດສະບາປະເສີດ ຮັບໜ້າທີ່ຄຸ້ມຄອງວຽກງານບໍລິຫານ. ສາມ ທ່ານນາງ ສຸກັນດາ ສາລິນທະວົງ ຄຸ້ມຄອງວຽກງານສະຖິຕິ ແລະ ຂໍ້ມູນຂ່າວສານ ພ້ອມທັງການຮຽນການສອນຫ້ອງສອງພາສາລາວ-ຝຣັ່ງ ແລະ ສີ່ ທ່ານ ສອນໄຊ ພົມມະວົງສາ ຮັບໜ້າທີ່ຄຸ້ມຄອງວຽກງານກິດຈະກຳ. ໂຮງຮຽນ ມສ ວຽງຈັນ ໄດ້ແບ່ງອອກເປັນສີ່ລະບົບການຮຽນການສອນຫຼັກ. ໜຶ່ງ ຫ້ອງຮຽນທົ່ວໄປ ຈັດນັກຮຽນທີ່ມີຄວາມຮູ້ໃນລະດັບດີຢູ່ຮ່ວມກັນ, ຈັດເປັນຮູບແບບການຮຽນການສອນໃນຫ້ອງຮຽນທີ່ເນັ້ນທິດສະດີຄຽງຄູ່ກັບການປະຕິບັດຕົວຈິງ. ສອງ ຫ້ອງ ຫ້ອງຮຽນພອນສະຫວັນ ຄັດເລືອກນັກຮຽນທີ່ມີຄະແນນສູງຈາກວິຊາພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ, ເຄມີສາດ. ເນັ້ນຄວາມເປັນເລີດ ແລະ ວິໄນຂອງນັກຮຽນ. ຊື່ສຽງເຈົ້າ ເຮົາໃຫ້ສັນຍາ. ສາມ, ຫ້ອງສອນພາສາລາວຝຣັ່ງ ເລີ່ມສອນຈາກຊັ້ນ ປ.3 ແລະ ໄດ້ສອນໃນພາສາຝຣັ່ງໃນວິທະຍາສາດທຳມະຊາດ ເຊັ່ນ ຄະນິດສາດ, ຟີຊິກສາດ, ເຄມີສາດ ແລະ ຊີວະສາດ. ລະບຽບວິໄນຈະເປັນເຈົ້າ. ສີ່, ຫ້ອງຮຽນ ICT ຫຼື Information and Communication Technology ເນັ້ນການນຳໃຊ້ IT ແລະ ພາສາຕ່າງປະເທດ ມາໃຊ້ໃນການຮຽນການສອນ. ແປງໃໝ່ ລະບຽບວິໄນຈະເປັນເຈົ້າການ ສົມຄຳກ່າວຂານ. ແລະ ຈຸດເດັ່ນພິເສດຂອງໂຮງຮຽນ ມສ ວຽງຈັນນັ້ນ ແມ່ນໄດ້ໃຫ້ຄວາມສຳຄັນກັບການສອນຄວບຄູ່ກັບການປະຕິບັດ ເຊັ່ນ ການທົດລອງໃນວິຊາວິທະຍາສາດ, ການຝຶກຊ້ອມດົນຕີ ແລະ ການຝຶກຊ້ອມກິລາ ແລະ ພາສາທີ່ນຳມາໃຊ້ສອນ ແລະ ສົ່ງເສີມໃນໂຮງຮຽນ ມີພາສາອັງກິດ, ພາສາຝຣັ່ງ, ພາສາຈີນ, ພາສາຍີ່ປຸ່ນ, ພາສາເກົາຫຼີ ແລະ ພາສາຣັດເຊຍ. ວ່າຈະຮັກສາສັກສີນີ້ໄປນານແສນນານ ຕຶກອາຄານຈະເສີມປົວແປງໃໝ່ ລະບຽບວິໄນຈະເປັນເຈົ້າການ ສົມຄຳກ່າວຂານ ໂອ້ໂອ້ ໜຶ່ງໃນສາທາ. ໂດຍອີງຕາມຄຳຂວັນຂອງໂຮງຮຽນຄື ບໍລິຫານດີ, ສອນເດັ່ນ, ຮຽນເກັ່ງ, ເຄັ່ງວິໄນ, ເອົາໃຈໃສ່ສິ່ງແວດລ້ອມ ພ້ອມຄຸນນະທຳນຳສູ່ສັງຄົມ.